ສະບາຍດີຕອນແລງທຸກຄົນ ພາທຸກຄົນມາເບິ່ງຂອງຢູ່ຂອງກິນມື້ແລງນີ້. ອັນນີ້ນີ້ຄືໄດ້ມາຈາກນ້ຳພັກນ້ຳແຮງຂອງພວກເຮົາ ກຳລັງຕົ້ມຟົດບວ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 ດຢູ່ນີ້ນະທຸກຄົນ. ອັນນີ້ມັນຄື ກຳລັງເຮັດປົ່ນຂຽດ ບໍ່ແມ່ນເອາະຂຽດເດ້ ປົ່ນຂຽດ ທຸກຄົນນະ. ນີ້ນະ ປົ່ນຂຽດນະ ນີ້ນະ ນີ້ກຳລັງຟົດບວດບວດຢູ່ ແລ້ວກໍປົ່ນຂຽດລະ. ເຮົາກໍກຳລັງຕົ້ມແລ້ວ ຕົ້ມໝາກເຜັດ ໝາກເຂືອ ຕົ້ມໃສ່ກັບຂຽດ ແລ້ວກຳລັງເອົາໝາກເຜັດມາຕຳ. ນີ້ ນີ້ ອັນນີ້ຄືຂັ້ນຕອນເດ້ ກຳລັງຕຳ ຕຳໝາກເຜັດ ຕຳໝາກເຜັດແລກໆ ແລ້ວກໍຊິເອົາໝາກເຂືອມາຕຳ ເອົາໝາກເຂືອມາຕຳ ຕຳໝາກເຂືອແລ້ວ ຕຳໝາກເຂືອແລ້ວຍັງບໍ່ພໍເດ້ ຕ້ອງຕຳອັນນ່າ ຕ້ອງເອົາຂຽດນີ້ມາຕຳໃສ່ກັບເຄື່ອງນີ້ ເພາະວ່າຄັນບໍ່ຕຳຊີ້ ມັນກະຊິບໍ່ມີເນື້ອ ມັນຊິບໍ່ຄັກຫັ້ນນະທຸກຄົນ. ມາ ດຽວຊິຕັກກ່ອນເດີ. ເຫັນໄດ ສຳຄັນນະ ບາງບ້ານເຂົາກໍບໍ່ຕຳເນາະ ບາງບ້ານກໍຕຳ. ນີ້ເຫັນບໍ່ ເຫັນບໍ່ ຂຽດນະ ເຫັນບໍ່ທຸກຄົນ? ນີ້ເອາະຂຽດ ຕຳບໍ່ຈຳເປັນຕ້ອງຕຳຫຼາຍກໍໄດ້ ອັນວ່າຕຳດ້າມເລັກດ້າມນ້ອຍ ເພື່ອວ່າໃຫ້ມັນມີອັນນັ້ນນະ ໃຫ້ມັນມີຊີ້ນ ໃຫ້ມັນມີຊີ້ນຂຽດຫັ້ນມຸນໆແດ່ນະ. ເຫັນບໍ່ທຸກຄົນ ນີ້ບໍ່ ນີ້ ເຫັນບໍ່? ອັນນີ້ເອາະ ນີ້ ນັ້ນ ເຫັນບໍ່? ຕຳຊ່ຳນີ້ແຫຼະ ແລ້ວກໍເອົາມາຕື່ມ ເອົາມະເຂືອບາດນີ້ນະ ມະເຂືອໃສ່ ນີ້ນະທຸກຄົນ ມະເຂືອໃສ່ ນີ້ ເຫັນບໍ່ ເບິ່ງຂາຂຽດແມ ຂາໃຫຍ່ເດ້ທຸກຄົນ. ມະເຂືອມາ ເອົາມະເຂືອມາເຍາະໆ ມະເຂືອມຸນແລ້ວກະເອົາມາປະສົມໂຮມກັນ ແລ້ວມັນກະຊິເປັນສີສັນທີ່ໜ້າກິນ. ຄັນກໍລະນີວ່າເຮົາບໍ່ຕຳມະເຂືອ ເຮົາບໍ່ຕຳຂຽດໃຫ້ມັນມຸນໆນະ ອາການມັນອອກມາ ມັນກະຊິບໍ່ເປັນຕາກິນ ມັນກະບໍ່ແຊບໃດ໋. ນີ້ ໄປ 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 ນີ້ ນີ້ທຸກຄົນ ນີ້ຂຽດ ນີ້ ສັດໄປໂລດບາດນີ້ ຕຳບາດນີ້ ນີ້ທຸກຄົນ ເອົາເປັນວ່າຊິຕຳໃຫ້ມັນແລ້ວກ່ອນເດີ ແລ້ວຄ່ອຍຈຶ່ງຊິເຮັດໃຫ້ເບິ່ງເດີ. ມາບາດນີ້ ແລ້ວແລ້ວນີ້ທຸກຄົນ ຕັກຊຸມນີ້ນີ້ບາດນີ້ ໃສ່ນີ້ບໍ່ ເອາະຂຽດ ຂຽດເຮົາໄປໄຕ້ສອງສາມມື້ນີ້ ນີ້ ແລ້ວກໍຄົນໆ ບາດນີ້ ນີ້ ນ້ຳອາດຈະນ້ອຍ ຊ່າງມັນ. ນີ້ ດຽວນີ້ເຮົາກໍຊິເອົາຜັກຊີມາໃສ່ ເອົາຜັກຊີມາໃສ່ກໍຄືວ່າຈົບເລີຍທຸກຄົນ. ຊີມກ່ອນ. ໂອ້ ເຜັດໆ ໜ້ອຍໜຶ່ງ. ດຽວປົກເອົາຜັກຊີມາໃສ່ກ່ອນທຸກຄົນ ແລ້ວຄ່ອຍວ່າກັນໃໝ່. ມາທຸກຄົນ ຮຽບຮ້ອຍເດີ. ຊີມເອົາ ຜູ້ໃດມັກອັນໃດກໍເຮັດເອົາ. ອາຫານແລງນີ້ສຸດຍອດ. ຊີມເມື່ອກີ້ລະ ມັນຕ້ອງສົດ ຈ້ຳເອົາກໍບໍ່ໄດ້. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເດີ. ປ່ຽນເຄື່ອງປ່ຽນຂອງກ່ອນ ໄປຍິງນົກກ່ອນທຸກຄົນ.